ດອງ ຄ່າດອງລູກອີ່ພໍ່ເທົ່າໃດ? 20 ລ້ານ. 20 ລ້ານ. ມີງົວມີແບ້ ງົວໂຕໜຶ່ງຫວາ? ງົວບໍ່ມີ? ງົວໂຕໜຶ່ງ. ງົວໂຕໜຶ່ງ. ແບ້ໂຕໜຶ່ງ. ໂຕໜຶ່ງ. ໄກ່ເນາະ. ໄກ່ 15. 15 ໂຕ. ແຕ່ງດອງ. ກໍຄືຍັງບໍ່ໄດ້ແຕ່ງດອງແມ່ນຢູ່ໄດ້ ຄັນແຕ່ງດອງແລ້ວວ່າໃຫ້ເມືອເນາະ ຂໍຢູ່ກໍບໍ່ໄດ້ເນາະ. ໂອ້ ແປກຫຼາຍ ແປກຫຼາຍປະເພນີເຮົາ. ສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ຜູ້ໃດທີ່ເຂົ້າມາກະຊ່ວຍກົດຕິດຕາມ ຊ່ວຍໃຫ້ກຳລັງໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເພາະວ່າມື້ນີ້ກະເປັນມື້ງາມຍາມດີພີ່ນ້ອງ ເພາະວ່າທາງບ້ານເຮົາກະ ເຂົາເຈົ້າກະຊິໄດ້ເຮັດງານດອງໄດ໋ພີ່ນ້ອງ. ຕອນນີ້ກະຕອນເຊົ້າໆ ເພາະວ່າເຄີຍມາມື້ນີ້ພີ່ນ້ອງ ເຄີຍມາແຕ່ບ້ານປະຈາຕຽນພີ່ນ້ອງ ເຄີຍກະມາໄກໄດ໋ ກະເພື່ອຊິຮອດບ້ານເຮົາກະປະມານ 1 ໂມງ ຫຼືວ່າ 2 ໂມງ ຕອນແລງໆແຫຼະພີ່ນ້ອງ ເພາະວ່າມັນຕ້ອງຂ້າມເຊມາ ເຂົາເຈົ້າກະຂ້າມເຊຢູ່ແກ້ງອາລ່ອງພີ່ນ້ອງເອີຍ. ໄປ ຈັ່ງໃດກະໄປຕິດຕາມຮັບຊົມນຳກັນວ່າຊິເປັນຈັ່ງໃດເນາະ ເພາະວ່າໃນງານ ງານໃນບ້ານເຮົາກະ ມັນກະເປັນງານທີ່ວ່າລຽບງ່າຍພີ່ນ້ອງ ກະບໍ່ຮູ້ວ່າຊິມີລຳວົງບໍ່ ປົກກະຕິກະບໍ່ໄດ້ມີລຳວົງນະ ຖ້າວ່າເປັນງານດອງນີ້ນະ ເຂົາເຈົ້າກະເຮັດແບບຕາມຮີດພີ່ນ້ອງ. ກະຈັ່ງໃດກະໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ອັນນີ້ກະເປັນບັນຍາກາດຢູ່ບ້ານເຮົາພີ່ນ້ອງເອີຍ ສຸດຍອດຫຼາຍ ມີແຕ່ບ້ານເຮົາກະມີແຕ່ທຳມະຊາດແຫຼະພີ່ນ້ອງເອີຍ. ນີ້ສຸດຍອດຫຼາຍ ກະງານດອງກະຢູ່ເທິງພຸ້ນພີ່ນ້ອງເອີຍ ຢູ່ເທິງພຸ້ນແຫຼະ ເຮົາກະຊິໄດ້ຍ່າງໄປພຸ້ນ ແລ້ວກະຊິໄດ້ຕັດພາບໄປພຸ້ນເລີຍພີ່ນ້ອງເອີຍ. ໄປ ຈັ່ງໃດກະໄປຮັບຊົມນຳກັນ. ອັນນີ້ກະຈະເປັນທາງເຂົ້າເດ້ພີ່ນ້ອງເອີຍ ຈະເປັນທາງເຂົ້າບ່ອນເຄີຍຊິເຂົ້າເນາະ ກະຄືເຄີຍຊິເຂົ້າກະຊິເຂົ້າໄປຢູ່ຟາມພີ່ນ້ອງ. ຕອນນີ້ແມ່ນເຂົາເຈົ້າກະກຽມເປັນທີ່ລຽບຮ້ອຍແລ້ວພີ່ນ້ອງ ກະຊິເອົາຕົ້ນໝາກກ້ວຍ ເອົາຕົ້ນໝາກກ້ວຍສອງຕົ້ນມາປັກຢູ່ນີ້ ກະບໍ່ຮູ້ວ່າຕາມປະເພນີບ້ານເຮົາມັນເປັນຈັ່ງໃດພີ່ນ້ອງ ແຕ່ວ່າເຂົາເຈົ້າຕົກແຕ່ງແມ່ນງາມເດ້. ນີ້ ບ່ອນຈຸດນີ້ກະຄືຊິແມ່ນເປັນລຳວົງບໍ່ ກະປະມານນີ້ແຫຼະພີ່ນ້ອງເອີຍ ຊິໄດ້ຈັດລຳວົງກາງຄືນ ຫຼືວ່າກາງເວັນກະບໍ່ຮູ້ຄືກັນເນາະ. ຈັ່ງໃດກະໄປຕິດຕາມຮັບຊົມ ຈຸດນີ້ກະຄືຈຸດທີ່ເຄີຍຈະມາປະມານນີ້ແຫຼະ. ປາ ສະບາຍດີສາວເທິງ. ສະບາຍດີສາວຫອມ. ສະບາຍດີ. ແມ່ນຫຍັງອັນນັ້ນນະ? ຂະໜົມ. ຂະໜົມ ພາສາເຮົາເອີ້ນຈັ່ງໃດ? ພາສາເຮົາລະແກ້ວ. ແກ້ວ. ຜູ້ໃດຊື້ໃຫ້ ຜູ້ບ່າວບໍ່? ຜູ້ບ່າວຊື້ໃຫ້ບໍ່? ອ້າຍຊື້ໃຫ້. ຮະ? ອ້າຍ. ຮະ? ຢູ່ພູ. ຢູ່ບ້ານໃດ? ຢູ່ບ້ານໃດ? ບ້ານອາລ່ອງ. ບ້ານອາລ່ອງ. ບ້ານສະວຸເນາະ ຢູ່ບ້ານສະວຸເນາະ. ອັນນີ້ກໍຈະເປັນຈຸດທີ່ເຂົາເຈົ້າແບບ ຈຸດທີ່ເຂົາເຈົ້າແບບຊິຕ້ອນຮັບເຄີຍແລ້ວເນາະ ເຂົາເຈົ້າກໍປູສາດເປັນຢ່າງດີເດ້. ນີ້ ເຈົ້າປູສາດເປັນຢ່າງດີ. ອັນນີ້ກໍຈະເປັນເຂົ້າຕົ້ມບໍ່? ເຂົາເຈົ້າກໍປົກເປັນຢ່າງດີເດ້ນີ້. ໂອ້ ເຂົາເຈົ້າ ໝາກກ້ວຍ ໝາກກ້ວຍ ໝາກກ້ວຍເນາະ ຮີດຄອງ ໝາກກ້ວຍເນາະ ອັນນີ້ນະ. ໝາກກ້ວຍ. ຄັນບໍ່ເອົາລົງຢູ່ນີ້ບໍ່ໄດ້ບໍ່? ຄັນບໍ່ເອົາລົງຢູ່ນີ້ບໍ່ໄດ້ບໍ່? ບໍ່ໄດ້ ຕ້ອງເອົາລົງເນາະ. ບໍ່ ບໍ່ ບໍ່ລົງແລ້ວ. ບໍ່ລົງ ຄືວ່າ ຄືເອົາລົງຢູ່ນີ້ຊະ? ລົງນີ້ມາ ຍັງເຂົາບໍ່ໄດ້ມາ. ເອີ ຍັງເຂົາບໍ່ໄດ້ມາ. ເຂົາມາ ແຕ່ວ່າ ເຂົາມາ ແຕ່ວ່າ ໃສ່ກະໂຕກໃສ່ຫຍັງນີ້. ອໍ ແຕ່ວ່າຕ້ອງເອົາລົງຖ່າຍຢູ່ນີ້ກ່ອນ. ເອົາລົງນີ້ກ່ອນ. ອໍ ຮີດຄອງເດ້. ແມ່ນ ແມ່ນ ແມ່ນ. ແມ່ນນຳກັນເດີອ້າຍເດີ. ໂດຍ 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 ໂດຍ. ຢູ່ໃສ? ບ້ານຢູ່ໃສ? ຢູ່ສະຫວັນພຸ້ນແຫຼະ. ຢູ່ສະຫວັນບໍ່? ນີ້ນຳກັນນີ້ ຄືກັນ. ອັນນີ້ຜູ້ສາວບໍ່? ແມ່ຮ້າງ ແມ່ຮ້າງ. ອັນນີ້ເດ້? ລູກຜູ້ໜຶ່ງ. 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 ຜູ້ສາວ ຜູ້ສາວເນາະ. ເຈົ້າຊິມັກບໍ່ຜູ້ສາວນີ້? ຂ້ອຍຜູ້ບ່າວ. ເຈົ້າຊິມັກ ເຈົ້າຊິມັກບໍ່ຜູ້ສາວ? ມັກ. ຫຼືວ່າຊິເອົາແມ່ຮ້າງ? ເອົາຜູ້ສາວເດ້ເນາະ. ຕອນນີ້ກໍຝົນຊິຕົກອີກ ປ້າ ພີ່ນ້ອງເອີຍ ເບິ່ງບັນຍາກາດກໍຝົນຊິຕົກຢູ່. ໄປຈັ່ງໃດກໍລຸຍນຳກັນ. ຈຸດນີ້ກໍເປັນຈຸດທີ່ເຂົາເຈົ້າແບບເຮັດແບບເຄື່ອງສຽງໄດ໋ນີ້ ກະກຽມ ຄືຊິແມ່ນມື້ແລງ ຖ້າວ່າຝົນຕົກກໍຄືຊິບໍ່ໄດ້ເຕັ້ນລຳວົງດອກພີ່ນ້ອງເອີຍ. ຕອນນີ້ກໍຝົນຕົກແຮງພີ່ນ້ອງເອີຍ ນີ້ຕອນນີ້ກໍຄືກຳລັງລໍຖ້າເຄີຍລະ. ຫຼັງຈາກນັ້ນກໍ ເຮົາກໍຊິໄດ້ຕ້ອນຮັບເຄີຍພີ່ນ້ອງ. ຈຸດນີ້ກໍເປັນຈຸດທີ່ວ່າຮ້ານເລັກໆ ເພາະວ່າເຂົາເຈົ້າກໍມາຂາຍເຄື່ອງ ງານດອງນີ້ລະພີ່ນ້ອງ ແລ້ວກະເປັນຊາວບ້ານ ບ້ານເຮົານີ້ແຫຼະ ກະມາຂາຍເຄື່ອງຢູ່ງານດອງ. ຕອນນີ້ກະເຄີຍມາແລ້ວພີ່ນ້ອງເອີຍ ນີ້ກະຄືເຂົາເຈົ້າແບບເອົາລົດຮຸນໄດມາກະເຕັມເລີຍພີ່ນ້ອງເອີຍ. ຫຼາຍຄົນບໍ່ ເຂົາເຈົ້າມາຫຼາຍຄົນ ທາງນັ້ນກະກຳລັງຍ່າງນີ້ກະມີ. ໂອ້ ມາຫຼາຍຄົນພີ່ນ້ອງເອີຍ ທັງຜູ້ສາວຜູ້ບ່າວ ໂອ້ ຫຼາຍໆ. ຖືທັງກະເປົາພ້ອມເດ້ພີ່ນ້ອງເອີຍ ເພາະວ່າເຂົາເຈົ້າມານອນນະ ເຂົາເຈົ້າມານອນກະຕ້ອງໄດ້ຖືເຄື່ອງພ້ອມ. ມື້ອື່ນຈຶ່ງໄດ້ກັບພີ່ນ້ອງ ມື້ນີ້ກະນອນກ່ອນ ມື້ອື່ນແມ່ນເພິ່ນກະກັບເດ້. ກະຄືປະເພນີບ້ານເຮົາພີ່ນ້ອງ ຫຼັງຈາກເຄີຍມາກະ ເຄີຍມາແລ້ວກະໃຫ້ເຄີຍຢູ່ນອກກ່ອນເດ້ ໃຫ້ເຄີຍຢູ່ນອກກ່ອນ ບໍ່ຟ້າວແບບ ບໍ່ໃຫ້ຟ້າວເຂົ້າຢູ່ນີ້ພີ່ນ້ອງ. ກະເຈົ້າພາບເຮືອນ ຫຼືວ່າເຈົ້າຂອງເຮືອນໄປຕ້ອນຮັບກ່ອນເນາະ ຫຼັງຈາກໄປຕ້ອນຮັບແລ້ວກະເຄີຍຈຶ່ງໄດ້ເຂົ້າພີ່ນ້ອງເອີຍ. ກະມາຕິດຕາມຮັບຊົມນຳກັນ. ນີ້ ເຂົາເຈົ້າມາຫຼາຍໆຄົນ ທັງເດັກນ້ອຍເນາະ. ໝົດແລ້ວບໍ່? ຕອນນີ້ແມ່ນເຈົ້າພາບ ຫຼືວ່າເຈົ້າຂອງເຈົ້າສາວກະມາຕ້ອນຮັບໄດ້ພີ່ນ້ອງ ມາຕ້ອນຮັບເປັນຢ່າງດີ. ເຂົາເຈົ້າກະເອົາຢາສູບ ເອົານ້ຳມາໃຫ້ກິນພີ່ນ້ອງເອີຍ. ເຂົາເຈົ້າກະຊິໄດ້ເວົ້າຄວາມກັນໜ້ອຍໜຶ່ງພີ່ນ້ອງ. ຫຼັງຈາກໄດ້ເວົ້າຄວາມກັນແລ້ວກະຊິໄດ້ເຊີນເຄີຍກະມາເຂົ້າຟາມພີ່ນ້ອງເອີຍ. ກະບໍ່ໃຫ້ເຄີຍຂຶ້ນເຮືອນໄດ້ພີ່ນ້ອງ ຕ້ອງໄດ້ເຂົ້າຟາມ ມານອນຢູ່ຟາມເບິດຄືນເລີຍພີ່ນ້ອງ. ອ້າວ ຕອນນີ້ມັນເຂົ້າໄດ້ແລ້ວເນາະ ເຂົ້າແລ້ວເນາະ. ນີ້ ເຂົາເຈົ້າກະຊິໄດ້ເຂົ້າໄດ້ພີ່ນ້ອງ. ຫຼັງຈາກເຂົາເຈົ້າກະເວົ້າຄວາມໜ້ອຍໜຶ່ງ ເຂົາເຈົ້າກະເຂົ້າ. ປ້າ ຫຼາຍຄົນພຸ້ນ ກະປະມານຢູ່ 40 ປະມານ 40 ນີ້ແຫຼະ. ເຂົາເຈົ້າກະເຂົ້າມາຢູ່ໃນຟາມນີ້ເດ້. ອັນນີ້ກະຈະເປັນລູກສາວເດ້ ມັນເປັນລູກສາວພີ່ນ້ອງ ກະເປັນເຈົ້າສາວ. ເຈົ້າສາວກໍຕ້ອງໄດ້ອອງອາເປາະນີ້ແຫຼະ. ນນີ້ກະກຳລັງເຮັດລາບປາ. ໂອ້ ປານິນສາມສີ່ໂຕນີ້ເນາະ. ຊິເຮັດກິນໃຫ້ໃຜ? ຊິເຮັດກິນໃຫ້ເຂີຍບໍ່? ຮະ? ຊິກິນໃຫ້ເຂີຍເນາະ. ຊື້ມາແຕ່ເມືອງນີ້ເນາະ ປານີ້ເນາະ. ໂອ້ ພີ່ນ້ອງເອີຍ ເພາະວ່າຢູ່ບ້ານເຮົາກໍ ມັນກໍບໍ່ໄດ້ມີຮ້ານໃຫຍ່ ກໍເລີຍໄປຊື້ຢູ່ເມືອງ ໄປຊື້ແຕ່ມື້ວານນີ້ ເພາະວ່າມື້ນີ້ກໍເຂີຍມາ ເຂົາເຈົ້າກໍຕ້ອງໄດ້ກະກຽມແຕ່ມື້ວານນີ້ເນາະ. ໄປຊີວີຫຼືວ່າ ລອງປູອະ ເຂົາເຈົ້າກໍມາແບ່ງເປັນພູດນະ ເຂົາເຈົ້າແບ່ງໃຫ້ແຕ່ລະບ້ານອີກພີ່ນ້ອງ ເພາະວ່າຕາມຮີດເຮົາ ແຕ່ວ່າເຮົາເຄີຍແບບວ່ານັບຖືພີ່ນ້ອງເອີຍ ແຕ່ປູ່ຍ່າຕານາຍກະ ເຂົາເຈົ້າກະ ຜູ້ໃດມາກະ ເຂົາເຈົ້າກະມາແບ່ງເປັນພູດໄດ້ນີ້ ເຂົາເຈົ້າແບ່ງໃຫ້ແຕ່ລະບ້ານ ຜູ້ໃດໄປງານດອງ ເຂົາເຈົ້າກະຈະຕ້ອງໄດ້ແບ່ງໃຫ້ເດ້. ຕອນນີ້ກະຮອດຕອນເຊົ້າແລ້ວພີ່ນ້ອງ ຕອນເຊົ້າກະເຂົາເຈົ້າກະຊິໄດ້ມັດອໍຕອກແຂນນະພີ່ນ້ອງເອີຍ ກະຄົນກະມາມັດແຂນກະຊິບໍ່ຫຼາຍເນາະ. ມື້ນີ້ວັນດີ ວັນດີ ທີ່ພັດທະນາໄປທີ່ນີ້ ວັນມື້ນີ້ ຄົງຊິໄປໄດ້ ຄົງໄປມານີ້ ສັບສຸກະລາເມນາ ຄົນເອີຍ ທີ່ນະຄອນເຈົ້າທ່ອງທ່ຽວ ປິງເມືອສວນ ຮອດລົງມາ ສັບສອນ ຄຸຍຢູ່ເທິງນັ້ນ ຜູ້ເພື່ອນເຈົ້າດີ ຄົນເອີຍ ຜູ້ເພື່ອນໄດ້ກິນຫ້າ ຜູ້ມັກໃຫ້ເປັນໃບ ເປັນໄດ້ເປັນຢູ່ ຜູ້ໄດ້ຢູ່ເຕັດນະ ກໍພາເມືອເຢີ ຄົນເອີຍ. ເອົາ ຕອນນີ້ກະເຂົາເຈົ້າກະຊິໄດ້ມັດແຂນແລ້ວ ເພາະວ່າຫຼັງຈາກໝໍສູດກະ ໝໍສູດຜ່ານ ກະຊິໄດ້ມັດຂໍ້ຕໍ່ແຂນກັນ ກະຫຼາຍໆຄົນ ພີ່ນ້ອງເຂົາເຈົ້າຫັ້ນແຫຼະເນາະ ພີ່ນ້ອງເຂົາເຈົ້າກະມາສະແດງຄວາມຍິນດີແກ່ຜູ້ສ້າງຄອບຄົວໃໝ່ ກະໄດ້ມັດຂໍ້ຕໍ່ແຂນກັນ. ເອົາ ຈັ່ງໃດຄລິບນີ້ກະບ່າວວົງກະຊິໄດ້ປິດສ່ຳນີ້ກ່ອນພີ່ນ້ອງ ເພາະວ່າຫຼັງຈາກເຮົາໄປງານດອງພີ່ນ້ອງ ໄປຖ່າຍງານດອງກະຕາມຮີດ 12 ຄອງ 14 ຂອງບ້ານເຮົານັ້ນລະພີ່ນ້ອງ ກະຕາມປະເພນີເຮົານັ້ນລະ ເພາະວ່າຕອນນີ້ກະເຂີຍກະເມືອແລ້ວພີ່ນ້ອງ ຫຼັງຈາກເຂົາເຈົ້າກະໄດ້ເວົ້າຄວາມກັນ ກ່ອນຊິເມືອກະເຂົາເຈົ້າກະໄດ້ເວົ້າຄວາມກັນ ແຕ່ວ່າເຮົາກະບໍ່ໄດ້ຖ່າຍ ເພາະວ່າເຂົາເຈົ້າເປີດສຽງຕູ້ດັງ ຢ້ານມັນຕິດລິຂະສິດພີ່ນ້ອງ ກະເລີຍບໍ່ໄດ້ຖ່າຍ. ກະຂອບໃຈ FC ທາງຝັ່ງລາວ ທາງຝັ່ງໄທ ທາງຢູ່ຕ່າງປະເທດພີ່ນ້ອງ ກະຂໍຂອບໃຈຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບບ່າວວົງຈົນຈົບພີ່ນ້ອງ ກະຝາກໃຫ້ກົດຕິດຕາມ ແລ້ວກະຝາກຮັບຊົມຄລິບຕໍ່ໄປພີ່ນ້ອງ. ບາຍບາຍ.